ເຮັດເສົາ ງານຂອງທາງບ່າວແອນເພິ່ນຮັບຜິດຊອບສຳເລັດ ບຸກຫຼັງຄາແລ້ວ ມາຕໍ່ຢູ່ທີ່ການກໍ່ ພີ່ນ້ອງເອີຍເນາະ. ປາດໂທ້ ຈວດຈາດໄວດີເດີພີ່ນ້ອງເດີ. ຕອນນີ້ກໍ່ແລ້ວ ຕອນນີ້ກໍໄດ້ ກໍ່ຂຶ້ນໄປ ໜຶ່ງ ສອງ ສາມ ສີ່ ສີ່ແຖວແລ້ວພີ່ນ້ອງເນາະ. ດຽວຊິພາ FC ເບິ່ງຊົມໄປນຳກັນ. ແຈ້ງຢູ່ເນາະ. ນ້ອງໂອຍກົດຕິດຕາມໃຫ້ແລ້ວພີ່ນ້ອງເອີຍເນາະ. ມາລຸ້ນກັນວ່າຜູ້ຕິດຕາມບໍ່ຈິດປັດຈຸບັນນີ້ເພີ່ມຂຶ້ນ ໜຶ່ງຄົນ. ດຽວ ຮູ້ສຶກວ່າ ໄດ້ ແປັບໜຶ່ງເດີ. ອຶບ 99,990 99. ຍັງເຫຼືອເທົ່າໃດ? ຍັງເຫຼືອເກົ້າທ່ານ. ຂ້ອຍເອົາຜູ້ທີ່ ພີ່ນ້ອງເອີຍ ຕໍ່ຢູ່ທີ່ທາງຊ່າງແກ້ວເນາະ ເຮັດຫ້ອງນ້ຳໃຫ້ກັບທາງນ້ອງແຕ ລົງມາແຕ່ເທິງຫຼັງຄາເນາະ. ລົງມາແຕ່ເທິງຫຼັງຄາກະບຸກກໍ່ເລີຍພີ່ນ້ອງເນາະ ຈວດຈາດ ຖືວ່າວ່ອງໄວເນາະ. ເຮັດເສົາ ງານຂອງທາງບ່າວແອນເພິ່ນຮັບຜິດຊອບສຳເລັດ ບຸກຫຼັງຄາແລ້ວ ມາຕໍ່ຢູ່ທີ່ການກໍ່ ພີ່ນ້ອງເອີຍເນາະ. ປາດໂທ້ ຈວດຈາດໄວດີເດີພີ່ນ້ອງເດີ. ຕອນນີ້ກໍ່ແລ້ວ ຕອນນີ້ກໍໄດ້ ກໍ່ຂຶ້ນໄປ ໜຶ່ງ ສອງ ສາມ ສີ່ ສີ່ແຖວແລ້ວພີ່ນ້ອງເນາະ. ດຽວຊິພາ FC ເບິ່ງຊົມໄປນຳກັນ. ດີໃຈພີ່ນ້ອງເນາະ ດີໃຈ. ເອົາ ກ່ອນອື່ນກໍກາບທັກທາຍສະບາຍດີ FC ທຸກທ່ານເດີພີ່ນ້ອງເດີ. ພົບພໍ້ກັບບໍ່ຈິດເຊັ່ນເກົ່າເຊັ່ນເດີມເດີພີ່ນ້ອງເນາະ. ເຊື່ອໃຈໄດ້ ວ່ອງໄວທັນໃຈພີ່ນ້ອງເອີຍເນາະ. ກຳລັງ ຖືວ່າກຳລັງກໍ່ຢູ່. ເຊື່ອວ່າແລ້ວເນາະ ຈັກຊິແລ້ວມື້ໃດກໍນີ້ ດຽວຖ້າເບິ່ງທາງຊ່າງແກ້ວກ່ອນ ຢືນຢັນກ່ອນ. ແຕ່ວ່າເພິ່ນມີສູດຂອງເພິ່ນຫັ້ນນະພີ່ນ້ອງເອີຍເນາະ. ແຕ່ວ່າໄວເດ້ພີ່ນ້ອງເອີຍເນາະ. ພຸ້ນເຫັນບໍ່? ປາດໂທ້ ເອົາ ຊ່າງແກ້ວແລ້ວບໍ່ມື້ນີ້? ເອົາ ສະບາຍດີ ສະບາຍດີ. ກໍ່ບໍ່? ແມ່ນ. ບໍ່ແລ້ວ ມື້ເຊົ້າ ມື້ເຊົ້າແລ້ວເນາະ. ຄາບເຊົ້າເນາະ. ແລ້ວຄາບເຊົ້າ ແລ້ວຄາບເຊົ້າພີ່ນ້ອງເນາະ ໃນເລື່ອງການກໍ່. ແຕ່ວ່າເປັນຈັ່ງໃດ ໂຕນີ້ຊິເຮັດແນວໃດນີ້? ຊິກໍ່ຂຶ້ນຄຸງບໍ່ ຫຼືວ່າ ກໍ່ຂຶ້ນເລີຍນະ? ກໍ່ຂຶ້ນເລີຍເນາະ. ເພາະວ່າເຮົາຊິສະເລັກຕະຫຼອດເດ້. ບໍ່ ແບບວ່າອັນນີ້ຫັ້ນນະ ມື້ນີ້ຫັ້ນນະ ມື້ນີ້ນະ ຊິກໍ່ຂຶ້ນໄດ້ບໍ່ ຫຼືວ່າຖ້າ ໂອ້ ກໍ່ເລີຍ. ຍັງຈົ່ງຂ້າງໃດຊັ້ນ? ສອງຂ້າງ ສອງຂ້າງເນາະ. ເອົາຂຶ້ນສອງຂ້າງເນາະ. ໂດຍ ມື້ນີ້ໄດ໋. ໂດຍ. ໂອ້ ໂອເຄພີ່ນ້ອງເອີຍ ເຕັມລະ. ມື້ນີ້ຄືຊິກໍ່ໃຫ້ມັນເຕັມເລີຍມື້ນີ້. ເບິ່ງໄປ ເບິ່ງໄປຊະພີ່ນ້ອງເອີຍເນາະ. ຈວດຈາດ ຈວດຈາດ ວ່ອງໄວ ວ່ອງໄວ. ຊ່າງແກ້ວລົງມືເອງເລີຍ. ຄັນນ້ອງເສືອທອງຢູ່ ຍັງວ່ານ້ອງເພິ່ນກໍ່ນຳແດ່ເນາະ. ນ້ອງເພິ່ນໄປອັນນ່າ ຮັບນ້ອງຊະລາພີ່ນ້ອງເນາະ ໄປຢຸດງານເລີຍມື້ນີ້ ມື້ອື່ນພຸ້ນແຫຼະ ຈັ່ງໄດ້ຕໍ່. ຄັນມາມັນກະກະເທີນເນາະ. ໂດຍ ມັນກະເທີນຄັນມານັ້ນພີ່ນ້ອງເອີຍ. ນ້ອງຊະລາກໍຈັກຊິມາ ໄດ້ມານຳບໍ່ຈັກນີ້ ຍັງບໍ່ຮູ້. ມື້ອື່ນບໍ່? ໂດຍ. ອໍ ມື້ອື່ນພຸ້ນແຫຼະ. ເບິ່ງໄປ ເບິ່ງໄປ ເບິ່ງການງານຫັ້ນແຫຼະພີ່ນ້ອງເນາະ. ເຮົາກໍບໍ່ໄດ້ວ່າແນວໃດ ເພາະວ່ານີ້ກໍໄວພໍສົມຄວນຢູ່ ຄັນມາອີກກໍໄວອີກເນາະ. ແມ່ນ. ສ່ຳນີ້ກໍຖືວ່າໂອເຄແລ້ວພີ່ນ້ອງເນາະ. ໂອ້ ຈວດຈາດຄັກກະດີ. ທັງປູນ ປູນເຮົາເອົາຈັກສອບເກາະ ລືມເລີຍ. 15. 15 ເນາະ. ປູນ 15 ສອບ ເພິ່ນມື້ເຊົ້ານີ້ໄດ໋. ໂດຍ. ໂອເຄ ສັ່ງເພິ່ນບໍ່? ສັ່ງເພິ່ນ. ເພິ່ນມາສົ່ງຊາຍແຫຼະ. ເພິ່ນມາເບິ່ງ. ເພິ່ນເລີຍຖາມວ່າ ເອົາປູນຈັກສອບ ລືມແລ້ວບໍ່ຈິດເວົ້າ. ໂອ້ 15 ເພິ່ນວ່າ 15 ເພິ່ນກໍໂທບອກເພິ່ນ ນ້ອງເພິ່ນມາໃຫ້. ໂອ້ ພໍດີເຮົາກະໃສ່ເບິ່ງວຽກເຮົາເນາະ. ໂດຍ ກະເບິ່ງວ່າ ອັນນ່າ ງານເຮົານີ້ ລ່າມ 10 ສອບນີ້ມັນບໍ່ພໍຫັ້ນນະພີ່ນ້ອງ. ທາງຊ່າງແກ້ວເພິ່ນກໍຄິດໃສ່ວ່າ ອ່ະ 15 ເລີຍ ເພິ່ນກໍເອົາມາຕາມນັ້ນເລີຍເນາະ. ໂດຍ. 15 16 17 18 19 ສອບ ເກືອບຮອດ 20 ເນາະ ຍັງສອບດຽວ. ວ່າແຕ່ບຸນເຫຼືອກໍພໍດີເທເລີຍ. ທຳມະດາພີ່ນ້ອງເນາະ. ແຕ່ມັນ ແມ່ນໆ ເພື່ອອະນາໄມງ່າຍ. ແມ່ນ. ທີແລກກະ FC ເພິ່ນໄດ້ຍິນວ່າ ຟັງເບິ່ງເດີວ່າຊັ້ນ ປູນບໍ່ພໍກໍຈັ່ງວ່າກັນວ່າຊັ້ນຫັ້ນນະ ພີ່ນ້ອງເອີຍ. ເພິ່ນກໍວ່າ ໂອ້ ບໍ່ຈິດເອີຍ ຈັ່ງໃດກໍຂໍໃຫ້ໄດ້ເທຊາວ່າຊັ້ນຫັ້ນນະ FC ຄອມເມັນມາຫຼາຍ. ແມ່ນ ຄັນວ່າຄືເຮົາເປັນແບບນີ້ແຫຼະ ພີ່ນ້ອງເນາະ ຄັນວ່າມັນເຫຼືອເຮົາກໍຊິເທເດີ ພີ່ນ້ອງເດີເນາະ. ແລ້ວກໍຄືເວົ້າແດ່ແຫຼະ ຄັນເອົາດ້າມເລັກດ້າມໜ້ອຍບັດບໍ່ພໍຫັ້ນນະ ພີ່ນ້ອງເນາະ. ເອົາ ເບິ່ງໄປນຳກັນ ພີ່ນ້ອງເດີ ເບິ່ງເຂົ້າມາທາງໃນ ທາງນ້ອງຈ້ອຍກໍຖືວ່າຂົນເນາະ ຂົນເຄື່ອງຂົນຂອງ ຂົນເຄື່ອງຂົນຂອງ ຂົນບລັອກໃສ່ເນາະ. ນີ້ເດ້ພີ່ນ້ອງເນາະ ແບບນີ້ຄືຊິເປັນມື້ອື່ນພຸ້ນແຫຼະແກະນີ້ເນາະ. ໂດຍ ພີ່ນ້ອງເອີຍ ໂອ້ ໄວໆໆ ເປັນໃດ? ໂອ້ ພໍດີງາມ. ອັນນີ້ເຮົາຊິບໍ່ໄດ້ອັນນ່າກໍ່ອ່າງເດີພີ່ນ້ອງເດີ ບໍ່ໄດ້ກໍ່ອ່າງດອກ. ພໍດີອັນນ່າຊິອັນນັ້ນເລີຍ ຊິໃຫ້ກັບນ້ອງເພິ່ນໃສ່ອັນນ່າ ອັນນີ້ ຖັງເນາະ ໃສ່ຖັງເອົາ ມັນຈັ່ງອັນນ່າຮັກສາຄວາມສະອາດ ເວລາຂ້ອງຖັງນະພີ່ນ້ອງເນາະ ມັນຈັ່ງສະບາຍ. ວ່າງາມ ງາມ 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 ພີ່ນ້ອງເນາະ. ໂອ້ ອັນນີ້ຊິເປັນອັນນ່າສະໂຄກແບບປະເພດພວກນັ່ງເດີພີ່ນ້ອງເດີ ພວກນັ່ງອັນນັ້ນ ຄັນວ່າຊິເອົາສະໂຄກແບບຄືຕ່ຳໆນະ ຢ້ານວ່າຍາກແນ່ນ້ອງເພິ່ນນັ່ງ ພີ່ນ້ອງເອີຍເນາະ. ກັບທາງເຖົ້າແມ່ເພິ່ນກໍບອກວ່າ ເອີ ເອົາແບບນັ້ນເດີ ບໍ່ຈິດເດີ ວ່າຊັ້ນຫັ້ນນະ ແບບຄືເຮືອນນ້ອງຈ້ອຍນີ້ເນາະ. ໂດຍ ແບບຄືເຮືອນນ້ອງຈ້ອຍ ພີ່ນ້ອງເອີຍ. ເອົາ ຕິດຕາມຮັບຊົມເບິ່ງໄປນຳກັນ. ມື້ນີ້ຕັ້ງວົງກົບເລີຍເນາະ ຊ່າງແກ້ວເນາະ. ໂດຍ ມື້ນີ້ຕັ້ງວົງກົບເລີຍ ນີ້ວົງກົບເຮົາກໍໄດ້ ພີ່ນ້ອງເອີຍ. ເອົາ 70 ໄດ້ນະ ວົງກົບນະ 70 ກັບ 80 ນີ້ວ່າໃຫຍ່ເນາະ ທຳມະດາດອກ ພີ່ນ້ອງເອີຍ. ເອົາອັນນ່າ 70 ກໍໂອເຄແຫຼະ ປະຕູຫ້ອງນ້ຳເຮົາ ສວຍງາມ ສວຍງາມ. ພໍດີເອົາອັນນ່າ ອັນນັ້ນ ພີ່ນ້ອງເນາະ ເອົາຂີ້ດິນມາອັນນ່າ ໃຫ້ມັນພຽງນີ້ ເຮົາກໍເທ ຄັນວ່າຊິແບບນີ້ມັນໜາເດ້. ມັນມີຊ່ອງອາກາດເຂົ້າຢູ່. ໂອ້ ບໍ່ເປັນຫຍັງ ບໍ່ໃສ່ຊ່ອງລົມກໍໄດ້ ພີ່ນ້ອງ ມັນອັນນີ້ຢູ່ເດ້ ມີຊ່ອງອາກາດເຂົ້າຢູ່ນີ້ເດ້. ບໍ່ໃສ່ກໍໄດ້ ບໍ່ໃສ່ກໍໄດ້ ບໍ່ເປັນຫຍັງ ເພາະວ່າເຮົາບໍ່ໄດ້ເອົາຈົນເຕັມເນາະ. ຄັນປິດມິດຊິດເລີຍນະ ເຊື່ອຢູ່ ພີ່ນ້ອງເນາະ. ແມ່ນໆໆໆໆ ແມ່ນໆ ມັນເຂົ້າເບິດນີ້ນະ ພີ່ນ້ອງນະ. ໄດ້ຢູ່ດອກ ໄດ້ຢູ່ດອກ ພີ່ນ້ອງເນາະ. ໂອເຄແລ້ວ ໂອເຄແລ້ວ ສ່ຳນີ້ກໍໄດ້ ໂອເຄແຫຼະ. ໂອ້ຍ ສວຍງາມ ສວຍງາມ. ຂ້ອຍຊິກົດຕິດຕາມໃຫ້ເຈົ້ານັ້ນນີ້. ເອີ ຕິດຕາມໃຫ້ແລ້ວ. ໂອເຄ ທາງນີ້ ແມ່ນບໍ່? ອັນນີ້ບໍ່ແມ່ນຂ້ອຍເດ້ໂຕນີ້. ເດ້ນີ້ເດ້ ພີ່ ຂ້ອຍໂຕເທິງນີ້. ເອີ ຕົວຂ້ອຍກົດເລີຍ. ໂອ້ ແລ້ວ ໂອເຄ ຕິດຕາມແລ້ວ ແຕ່ວ່າໂຕນີ້ບໍ່ແມ່ນໂຕນີ້ ເປັນ ໂຕລຸ່ມນີ້ ເປັນຜູ້ທີ່ເທົ່າໃດ? ລອງກ່ອນຊະພີ່ນ້ອງເອີຍ. ເຫັນບໍ່ ແຈ້ງຢູ່ບໍ່? ແຈ້ງຢູ່ ແຈ້ງຢູ່ ແຈ້ງຢູ່ເນາະ. ນ້ອງໂອຍກົດຕິດຕາມໃຫ້ແລ້ວພີ່ນ້ອງເອີຍເນາະ. ມາລຸ້ນກັນວ່າຜູ້ຕິດຕາມບໍ່ຈິດປັດຈຸບັນນີ້ເພີ່ມຂຶ້ນ ໜຶ່ງຄົນ. ດຽວໆໆ ຮູ້ສຶກວ່າ ໄດ້ໆໆ ແປັບໜຶ່ງເດີ. 99,991. ຍັງເຫຼືອເທົ່າໃດ? ຍັງເຫຼືອເກົ້າທ່ານ. ເອີ ຂ້ອຍເອົາຜູ້ທີ່ແສນ. ໂອ້ ໂອເຄ ໂອເຄ ຂອບໃຈ ຂອບໃຈ. ເຈົ້າຮອດ 99 ແລ້ວ ຂ້ອຍໄປຊື້ໂທລະສັບເລີຍ. ໂອ້ຍ ເນາະ ໂອເຄ. ໄປຊື້ໂທລະສັບ. ໃກ້ແລ້ວ ໃກ້ແລ້ວ. ຂ່າວດີ ຂ່າວດີພີ່ນ້ອງເນາະ ມາເຮັດຫ້ອງນ້ຳເຮືອນນ້ອງແຕ ໃກ້ແລ້ວ ໃກ້ແລ້ວ. ຍັງອີກເກົ້າທ່ານເດ້ພີ່ນ້ອງເອີຍ. ເອີ ບໍ່ ຕິດຕາມເບິດແລ້ວບໍ່? ຕິດຕາມບໍ່? ມີໂທລະສັບຈັກໜ່ວຍ? ສະບາຍດີເດີ. ສະບາຍດີ ສະບາຍດີ. ມີໂທລະສັບຈັກໜ່ວຍ? ປ້າ ໄວອີ່ຫຼີນີ້ ຊ່າງແປະນີ້ ຄືໄວແທ້ວະ. ຮະ? ໄວດີ. ຮະ ຕິດຕາມໃຫ້ອ້າຍເລີຍ. ມື້ນີ້ຢ້ານ ມີໂທລະສັບຈັກໜ່ວຍວະ? ໄປຈັກເນາະ ໄດ້ບໍ່? ຢ້ານວ່າເນາະ ຕິດຕາມໄດ້ບໍ່? ໂອເຄ ດີມາກ ດີມາກ. ຕິດຕາມນີ້ດີມາກ ດີມາກ ມື້ອື່ນມີຂອງຕ້ອນ. ເອີ ມຸງຫຼັງຄາເປັນທີ່ຮຽບຮ້ອຍ. ໄວຢູ່ໄດ໋ ບ່າວວຽງໄວຢູ່. ພໍດີງາມ ຂ້ອຍເວົ້າຢູ່ ສັງກະສີນີ້ເນາະ ງາມເລີຍ. ສາມແຜ່ນ ສ່ຳຊື້ສີ່ແຜ່ນກໍຕັດຖິ້ມໄປຊື່ເດືອ. ແມ່ນ. ຄອນເນາະ ຄອນຍາວ. ແມ່ນໆ. ຄອນມັນຊິແບບວ່າ ກິນແລ້ວ. ເພາະວ່າຫ້ອງນ້ຳ. ເອົາ ກິນ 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 ເອົາ ກິນ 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 ກິນກ່ອນ ກິນກ່ອນ. ເອົາມາເຜື່ອໄວ້ຢູ່ບໍ່ ໝາກມັນນະ? ໝາກເອົາໄວ້ເຜື່ອຢູ່ບໍ່? ໂອ້ ເອົາ ກິນເດີ ຈ້າ ກິນເດີ. ໂອ້ຍ ນັ້ນແຫຼະ ອອກແຕ່ທີມງານກໍ່ສ້າງ. ຊ່ວງໜຶ່ງເປັນແລ້ວ ລືມແລ້ວບັດນີ້. ບໍ່ ລືມແລ້ວເນາະ. ແຕ່ວ່າອາຊີບລາວອັນນ່າ ປະສົມປູນນະ ໂອເຄຢູ່ ຍັງໄດ້ຢູ່. ບໍ່ເຄີຍລືມໂຕນີ້ ບໍ່ເຄີຍລືມ ຈຳໄດ້ຕະຫຼອດໂຕນີ້. ແຕ່ວ່າຢາກໃຫ້ພັດທະນາສີມືເພີ່ມຂຶ້ນອີກຕິ. ແມ່ນໆໆ ພັດທະນາສີມື. ມາບາດໃດຍັງຄືເກົ່າຢູ່ ພໍແຮງເນາະ. ແບບໂຕນີ້ແບບໃສ່ນັອດຍິງເອົາເລີຍໂຕນີ້. ນັອດ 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 ໂອເຄ. ຈັ່ງໃດ? ແມ່ນຫຍັງບາດນີ້? ອໍ ເອົານີ້ມາຄືນ. ໂອ້ ກໍດຽວວ່າຈະມາກໍ່ກໍກໍ່ເລີຍ. ຊ່າງໄມ້ກັບຊ່າງປູນຫຍອກກັນພີ່ນ້ອງເອີຍເນາະ. ງາມເນາະ ໂອເຄ ພໍດີງາມເນາະ. ວານນີ້ມາຈັກໂມງວານ? ຂ້ອຍນະ ບໍ່ ທີມຊ່າງເພິ່ນ ມາແຕ່ເຊົ້າເຕີບ 11 ໂມງ. ມາຮອດພໍດີທ່ຽງ ພໍດີກິນເຂົ້າທ່ຽງ ບ່າວວຽງ. ໄວຢູ່ເດ້ ໄວ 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 ໄວຢູ່. ໄວກໍສະບາຍແລ້ວບັດນີ້ເນາະ. ທີມງານມັນຍັງມາກໍຄືຊິໄຄແດ່ ແຖວນີ້ນະ ແມ່ນ ມີຫ້ອງນ້ຳຢູ່ ແຕ່ວ່າຍັງບໍ່ໄດ້ເຂົ້າ. ແມ່ນ. ຄືເຮືອນຕູ້ແກ້ວກໍມັນຍັງບໍ່ມີນ້ຳມີຫຍັງໂດດ ນ້ຳ ມີເຄື່ອງຂອງທີ່ຊ່າງເພິ່ນນັ້ນ ກໍເລີຍບໍ່ໄດ້ໃຊ້ບໍລິການ. ບໍ່ສະດວກກັບອັນນ່ານ້ຳປານໃດເນາະ. ແມ່ນ. ນະດອກພີ່ນ້ອງ. ໂອ້ ພໍດີສູງຄັກເນາະນີ້ເນາະ. ຄັກລະ. ພໍດີໄດ້ ມື້ອື່ນຊິຊື້ອັນນ່າເຄື່ອງຂອງ. ຫົວສ້ວມບໍ່? ແມ່ນໆໆ. ຫົວສ້ວມນີ້ເອົາແບບໃດ ຫົວສ້ວມນີ້ວ່າຊິ ເອົາແບບສູງໆຫັ້ນນະ. ແມ່ນ ສະໂຄກສູງໆຫັ້ນນະ. FC ແມ່ນ FC ກັບຜູ້ໃຫຍ່ເພິ່ນກໍວ່າ ການພັດທະນາເນາະ. ຄິດເຫັນອັນນັ້ນຫັ້ນນະ ບ່າວວຽງ ຄິດເຫັນນ້ອງເພິ່ນຫຍັງເກາະ ຂາ ໂຄ້ງໂຄ້ງເນາະ. ແມ່ນໆໆ ເອົາຕາມນັ້ນເລີຍວ່າຊັ້ນ. ກໍເອົາຟັງຄວາມ FC ແລ້ວກໍຟັງຄວາມຜູ້ໃຫຍ່ ຫຼາຍຄົນເພິ່ນໃຫ້ແນະນຳ. ຖ້າມາຄົບທີມນີ້ ຢ້ານລຸງໄດ້ແບ່ງວຽກເຮັດທັງໂຕນັ້ນນຳແດ່ໄດ໋ ຄຳເຄື່ອງເພິ່ນມາເນາະ. ຄຳເຄື່ອງທັງນັ້ນຄົບເດ້. ຄຳເຄື່ອງທັງນັ້ນມາຄົບນີ້ ຢ້ານໄດ້ແບ່ງວຽກ ເພາະວ່າມັນຫຼາຍຄົນ. ພ້າວເຮັດ. ໂອເຄ ໂອເຄ ດຽວຂຶ້ນກິນສົ້ມ. ໂອເຄ ໂອເຄ ເອົາກິນເພື່ອ ກິນເພື່ອ. ໄປເອົາມ່ວງມາກິນ. ໄປ ໂອເຄ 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 ເອົາ ພ້າວເຮັດພ້າວແລ້ວຫັ້ນແຫຼະພີ່ນ້ອງເອີຍເນາະ. ການງານກະຄືວ່ານີ້ຫັ້ນແຫຼະ ຄັນວ່າໄດ້ໄວກະຖືວ່າໂອເຄຢູ່ເນາະ. ໄດ້ເລື່ອງຢູ່ພີ່ນ້ອງເດີເນາະ. ຕັດມັນກໍຄັກເນາະ. ບໍ່ເປັນຫຍັງ ເຮົາຍັງຊິໂບກຢູ່ພີ່ນ້ອງເອີຍເນາະ. ບລັອກເຮົານີ້ເຫຼືອກໍເຫຼືອບໍ່ຫຼາຍເນາະ. ພໍຢູ່ພີ່ນ້ອງເນາະ ບລັອກນີ້ເຫຼືອບໍ່ຫຼາຍ ເປະໂລດເນາະ 2 ຄູນ 2 ເພິ່ນກໍໄລ່ໃຫ້ເປະເນາະ. ກະວ່າປະມານນີ້ ປະມານນີ້ຫັ້ນນະ. ຊ່າງເພິ່ນກໍບອກຢູ່. ຕິດຕາມຮັບຊົມໄປນຳກັນພີ່ນ້ອງເດີ ຕິດຕາມຮັບຊົມເບິ່ງໄປນຳກັນ ວ່າຊິແນວໃດ ເຮົາຕິດຕາມເບິ່ງ. ພໍດີເອົາບລັອກບໍ່ ຫຼືວ່າຊິເຮັດແນວໃດ ເອົາບລັອກດຽງຊິບໍ່ ຊ່າງແກ້ວນີ້ ຊິບໍ່ ເນາະ ກໍ່ເນາະ ເນາະ. ແລ້ວເອົາຂີ້ດິນນັ້ນມາໃສ່ເນາະ. ແມ່ນໆໆ ກໍ່ຍາວເລີຍ ກໍ່ກວ້າງໆແດ່ສັກໜ້ອຍຫັ້ນແຫຼະ ຕາມເຮົາເທຫັ້ນແຫຼະພີ່ນ້ອງເນາະ. ເບິ່ງໄປຫັ້ນແຫຼະ ຄັນວ່າມັນບໍ່ພໍທາງຂ້າງກະໄດ້ທາງໜ້າກະຍັງດີຫັ້ນນະພີ່ນ້ອງເອີຍ. ເຮົາເນັ້ນທາງໜ້າເນາະ ແມ່ນໆ ເນັ້ນທາງໜ້າງາມໆ ທາງຂ້າງມັນກະ ຄັນມັນພໍແລ້ວເຮົາຈຶ່ງເຮັດນະ. ຄັນມັນບໍ່ພໍກະບໍ່ເປັນຫຍັງພີ່ນ້ອງເອີຍເນາະ ບໍ່ເປັນຫຍັງ ຄັນມັນບໍ່ພໍກະໄດ້ ເຮົາໄດ້ທາງໜ້າໂອເຄຢູ່. ໂອ້ ຄັກໄດ໋ພີ່ນ້ອງເອີຍ. ສວຍງາມ ສວຍງາມພີ່ນ້ອງ ໂອ້. ຖາມກ້ອນດິນເນາະ ເຊື່ອດ້ວຍນະເນາະ. ພີ່ນ້ອງເອີຍ ຄັນເຮົາບໍ່ອັນນ່າໃສ່ເຫຼັກບັດບໍ່ໄດ້. ອັນນີ້ເພິ່ນເອີ້ນວ່າເພີ່ມຄວາມອັນນ່າໜາແໜ້ນໃຫ້ກັບອັນນ່າບລັອກເນາະ. ຄັນເຮົາບໍ່ໃສ່ເຫຼັກນີ້ ມັນຊິເປັນເຟືອນເດ້ນີ້. ແມ່ນແຫຼະ ເພິ່ນວ່າດູໄດ໋ ເພາະວ່າເຄີຍເຫັນເຮືອນໃຜເນາະ ເຮືອນເດ້ ບໍ່ແມ່ນຫ້ອງນ້ຳໃດ໋. ຢ້ານເດ້ ຢ້ານອັນນີ້ນະ ມັນຕິງນວນໆ ນວນໆ ຄັນວ່າບໍ່ໃສ່ເຫຼັກຫັ້ນນະ. ບໍ່ໃສ່ເຫຼັກນີ້ມັນ ແມ່ນ ຕໍ່ໄປນະມັນຊິແຕກບັດນີ້. ແມ່ນ ມັນແຕກແລ້ວແຍະອອກເລີຍ. ມັນຊິຕົກ. ແມ່ນ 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 ຈັກຊ່າງໃດພີ່ນ້ອງ ບໍ່ຂໍເວົ້າຊື່ຊະ. ແຕ່ວ່າບໍ່ແມ່ນງານບໍ່ຈິດດອກ. ເຮົາໄປເຫັນງານແບບອັນນ່າ ເຂົາເຈົ້າຫັ້ນນະ ບໍ່ແມ່ນວ່າງານທີມງານສາຍບຸນເດ້ພີ່ນ້ອງ ເປັນທີມງານບ້ານໆນີ້ແຫຼະ. ເຮົາເຫັນແລ້ວ ເອີ ເຂົາເຮັດແນວນີ້ຫັ້ນນະ ແຕ່ພໍມັນຈັ່ງບໍ່ແໜ້ນ. ແມ່ນໆໆ. ໂອເຄ ເຫຼັກນ້ອຍກໍໄດ້ ຕັດພັບເອົາເຫຼັກນ້ອຍ. ເຫຼັກນ້ອຍກໍໄດ້ຕິ? ເຫຼັກນ້ອຍຕັດພັບເອົາ. ອໍ. ຖືວ່າເດັກເຮົານີ້ໄດ້ໃຊ້ເບິດເນາະ ຄັກ ບໍ່ໃຫ້ເສຍຫາຍພີ່ນ້ອງເອີຍເນາະ. ໂອ້ ແມ່ນບໍ່ນະ? ໄດ້ເລື່ອງ ໄດ້ເລື່ອງ ໄດ້ເລື່ອງ. ເດັກ ເຮັດແນວໃດໂຕນີ້? ເຮັດແນວໃດ ເຮັດແນວໃດ ເຮັດແນວໃດກໍໄດ້. ໂອ້ ໂອ້ ໜາແໜ້ນພີ່ນ້ອງເນາະ ພຸ້ນ. ກົ້ມລົງ ຫັກລົງກໍໄດ້. ເອີ ເອີ ໄດ້ເລື່ອງ ໄດ້ເລື່ອງ ພີ່ນ້ອງເອີຍ. ເດັກອີກ ນ້ອງຈ້ອຍ ພໍແລ້ວບໍ່ເດັກ? ພໍ ພໍ. ເອົາອີກ ເອົາອີກອັນໜຶ່ງ. ພໍບໍ່ ພໍບໍ່? ເອີ ເອີ ໂອ້ ວ່ອງໄວ ວ່ອງໄວຄັກອີ່ຫຼີເນາະ. ດີໃຈ ດີໃຈ. ເມື່ອຍບໍ່ນ້ອງຈ້ອຍ? ທຳມະດາ ທຳມະດາເນາະ. ໂດຍ ໃຄແນ່ທີ່ວ່າມັນມີຫຼັງຄາເນາະ. ໂດຍ ຄັນບໍ່ມີຫຼັງຄານີ້ຢ້ານເຫື່ອແຕກເຫື່ອແຕນຢູ່ ເບິ່ງຄັກແລ້ວ. ໂອ້ ບຸນເທົ່າເຮົາຄິດໂຕນີ້ທັນພີ່ນ້ອງເນາະ ເອົາໂຕນີ້ເດ້ໃສ່ຫຼັງຄາກ່ອນ. ຕອນນີ້ແດດເນາະ ແດດ ແດດ ແດດດີໆ. ຄຳວ່າມັນບຸດນີ້ຄືມັນຄ່ຳເດ້ນະ. ຄຳບຸດນີ້ຄືຄ່ຳພີ່ນ້ອງເອີຍເນາະ. ພໍດີເລີຍແມ່ນບໍ່? ອັນນ່ານີ້ເຮົາກໍເນາະ ພໍດີເລີຍ. ເພິ່ນກ່ອຍແບບພໍດີ ພໍດີ. ໄດ້ກະເບິ່ງໄປນຳກັນ. ບໍ່ແສນເພິ່ນມານີ້ເພິ່ນຕື່ນເດ້ນີ້. ໂອ້ ຂະໜາດນີ້ເລີຍບໍ່ ອັນນີ້ ເພິ່ນຊິວ່າແນວນີ້. ຊິມາໃໝ່ບໍ່ມື້ນີ້? ມາ ສ່ວນມາກເພິ່ນຊິມາລອບຄ່ຳດອກ. ແມ່ນ ເພິ່ນຊິມາລອບຄ່ຳ ບໍ່ແສນນະ. ເອີ ຕ້ອງເຊີໄພບໍ່ແສນເລີຍ ເຊີໄພ ເຊີໄພ. ເອີ ມາວານຍັງບໍ່ທັນເທພື້ນ ເອີຍ ມຸງ ມຸງມາ ຊິແລ້ວເລີຍຕິ ແລ້ວ. ໂອ້ ພີ່ນ້ອງເດີ FC ເພິ່ນກໍເບິ່ງຢູ່ເດີພີ່ນ້ອງເນາະ. ຂອບມຸກຂອບໃຈຫຼາຍໆ. ບໍ່ຈິດກໍດີໃຈທີ່ FC ເພິ່ນຄອຍໃຫ້ກຳລັງໃຈ ລວມເຖິງທັງເຖົ້າແມ່ເພິ່ນຫັ້ນແຫຼະ ເພິ່ນກໍເບິ່ງຢູ່ຫັ້ນແຫຼະ. ເພິ່ນເຫັນທີມງານຊ່າງເຮັດວ່ອງໄວ ເພິ່ນກໍໂອເຄ ເອົາທີມງານຊ່າງນີ້ແຫຼະວ່າຊັ້ນ. ມາກໍຖືກໄດ້ໂຊກເລີຍເນາະ ໄດ້ຮັບງານຕໍ່ເລີຍ. ຈັ່ງວ່າ ໂອ້ ດີ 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 ດີ. ຫາງານໃຫ້ນ້ອງຈ້ອຍເຮັດ. ໃນເລື່ອງຫ້ອງນ້ຳ ໂອ້ ບວກເຮົາ 350 ພີ່ນ້ອງເນາະ. ດຽວຕະກີ້ວ່າຊິເອົາ 500 ວະ ຫ້ອງນ້ຳຍັງຮອດ 500 ຕິ. ເອີ ໃຫຍ່ເຕີບເລີຍ ໃຫຍ່ດີເດ້. ເອີ ແຕ່ບັດໄປບອກກັນນະ ເຂົາເຈົ້າວ່າ 2 ຄູນ 2 ໂລດບໍ່ຮອດ ເຂົາວ່າ ເຂົາກໍເລີຍບີໃຫ້ອັນນ່າ 350 ພີ່ນ້ອງເອີຍ ຜູ້ເຂົາເຄີຍສົ່ງຫັ້ນນະ. ເຫຼືອຢູ່ ເຂົາກໍ ເອົາ ເຫຼືອກະເພື່ອເຮົາອັນນ່າກໍ່ຕີນມັນອອກເດ້. ແມ່ນໆໆ ພໍດີງາມ ພໍດີງາມ ກໍໄດ້ຢູ່ດອກ. ດີຍັງຄູ່ໜຶ່ງ ກໍຈະທຳມັນເບິດປູນນີ້ເນາະ ແມ່ນບໍ່? ກໍຈະທຳມັນເບິດປູນນີ້ ເຊົາເມື່ອຍກ່ອນເນາະ ຊ່າງກໍ່ບໍ່ທັນເຮົາແລ້ວບັດນີ້ຕິ. ໄດ້ໂອກາດນັ່ງຖ້າຊ່າງເນາະ ໄດ້ໂອກາດນັ່ງຖ້າຊ່າງ. ບໍ່ໄດ້ເລັ່ງເນາະ ບໍ່ໄດ້ເລັ່ງ ວ່າເລັ່ງນີ້ກໍເມື່ອຍຄືກັນເດ້. ວ່າຊ່າງນີ້ກໍບໍ່ເວົ້າເມື່ອຍ ເມື່ອຍຄືກັນຕິ. ໜາແໜ້ນເດີພີ່ນ້ອງເດີ ໜາແໜ້ນ ໜາແໜ້ນ ໜາແໜ້ນ. ເຄີຍກໍ່ຢູ່ບໍ່ຫ້ອງນ້ຳບໍ່ມີເສົານະ? ເຄີຍຢູ່ເນາະ. ກໍມີທົ່ວໄປ ອີງຕາມຜູ້ເພິ່ນຈ້າງເນາະ ອີງຕາມຜູ້ເພິ່ນຈ້າງ ພີ່ນ້ອງ. ເພິ່ນຈ້າງແບບມີເສົາ ເຮົາກໍເຮັດແບບມີເສົາ. ຈ້າງແບບບໍ່ມີເສົາ ເຮົາກໍຈັດໃຫ້ຕາມຄຳຂໍລູກຄ້າ. ນັ້ນໆໆ ໄດ້ເບິດເນາະ ໄດ້ເບິດ ໄດ້ເບິດ ໄດ້ຕາມຄຳຂໍ. ຄືແບບນີ້ນີ້ ສົມມຸດວ່າເຮົາບໍ່ມີງົບໃນການເຮັດເສົານີ້ ເຮົາກໍບອກວ່າ ຄັດຂຶ້ນເດີຊ່າງແກ້ວ ຈັດຂຶ້ນເລີຍເນາະ ຈັດເຕັມທີ່ເລີຍ. ມີເສົາກໍດີອີກແບບໜຶ່ງ. ເສົາກໍງ່າຍເນາະ ມີເສົາກໍຊິຍາກແດ່ໜ້ອຍໜຶ່ງ ຍາກແດ່ແມ່ນບໍ່? ແມ່ນ ເວລາມັນຂຶ້ນສູງໆແດ່ເນາະ. ກໍເຮັດໄດ້ຢູ່ພີ່ນ້ອງເອີຍເນາະ ເຮັດໄດ້ ຄືເຮົາງົບ ເຮົາປະຢັດງົບແບບໜຶ່ງອີກຫັ້ນນະພີ່ນ້ອງເອີຍ. ບໍ່ແມ່ນວ່າເຮົາບໍ່ມີງົບ ຄືເຮືອນບໍ່ຈິດນີ້ ບໍ່ມີງົບຊື້ເສົາ ມັນກໍເລີຍເອົາຂັດເອົາ. ໄດ້ ແຕ່ວ່າການເຮັດມັນກໍອີກແບບໜຶ່ງແຫຼະບາດນີ້ ເຮັດພໍແລ້ວເອົາຊື່ນະພີ່ນ້ອງເນາະ ເຮືອນບໍ່ຈິດ. ໂທ້ ຄັກໆໆໆ ຈວດຈາດ ຈວດຈາດ. ເບິ່ງຊົມໄປນຳກັນເດີພີ່ນ້ອງເດີ. ໃກ້ຊິແລ້ວແຫຼະພີ່ນ້ອງເອີຍ ໃກ້ຊິແລ້ວແລ້ວ ໃກ້ຊິແລ້ວແລ້ວ.